ເສດຖະກິດທາງເມືອງສັງທອງໄດ້ມີການພັດທະນາຢ່າງຕໍ່ເນື່ອງ, ການຜະລິດ, ການຄ້າ, ການບໍລິການ ແລະ ການລົງທຶນ, ລວມທັງການທ່ອງທ່ຽວແມ່ນເຕີບໃຫຍ່ຂະຫຍາຍຕົວ, ເຮັດໃຫ້ປະຊາຊົນພາຍໃນເມືອງມີຊີວິດການເປັນຢູ່ ແລະ ມີລາຍຮັບດີຂຶ້ນ. ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ໄດ້ໃຫ້ສຳພາດວ່າ 1 ປີຜ່ານມາ, ຄະນະນຳເມືອງສັງທອງໄດ້ເອົາໃຈໃສ່ໃນການນຳພາພັດທະນາເສດຖະກິດສັງຄົມຂອງເມືອງ ໃຫ້ມີການພັດທະນາເຕີບໃຫຍ່ເຂັ້ມແຂງ, ໂດຍສະເພາະໄດ້ຊຸກຍູ້ສົ່ງເສີມປະຊາຊົນຜູ້ປະກອບການພາຍໃນເມືອງ ປູກເຂົ້າ, ປູກພືດອຸດສາຫະກຳ, ໄມ້ໃຫ້ໝາກ, ລ້ຽງສັດ ແລະ ລົງທຶນ, ການຄ້າ, ການບໍລິການ, ເຊິ່ງເຫັນໄດ້ວ່າມີຜົນຕອບຮັບທີ່ດີ, ເຮັດໃຫ້ການຜະລິດກາຍເປັນສິນຄ້າ, ເປັນຕົ້ນແມ່ນການປູກເຂົ້າສາມາດແຮ່ໄວ້ເຫຼືອກິນ ແລະ ຂາຍເປັນສິນຄ້າ. ນອກນີ້, ສິນຄ້າທີ່ເປັນທ່າແຮງຫຼັກຂອງເມືອງ ແມ່ນການປູກຢາງພາລາ ສາມາດສ້າງລາຍຮັບໃນການສົ່ງອອກ 1.2 ຕື້ກີບ, ປູກມັນຕົ້ນ ແລະ ການລ້ຽງສັດໃຫຍ່, ເຊິ່ງລ້ວນແຕ່ສາມາດສ້າງລາຍຮັບທີ່ດີໃຫ້ປະຊາຊົນພາຍໃນເມືອງ. ເວົ້າລວມແລ້ວ 1 ປີຜ່ານມາ, ເສດຖະກິດເມືອງສັງທອງມີການພັດທະນາຢ່າງຕໍ່ເນື່ອງ. ການຜະລິດ, ການຄ້າ, ການບໍລິການ, ການລົງທຶນ ແລະ ການທ່ອງທ່ຽວເຕີບໃຫຍ່ຂະຫຍາຍຕົວ, ເຮັດໃຫ້ປະຊາຊົນພາຍໃນເມືອງມີຊີວິດການເປັນຢູ່, ມີລາຍຮັບດີຂຶ້ນ, ພື້ນຖານໂຄງລ່າງກໍໄດ້ຮັບການປັບປຸງ, ເຮັດໃຫ້ການໄປມາສະດວກສະບາຍຫຼາຍຂຶ້ນ. ເມືອງມີຄວາມສະຫງົບປອດໄພໂດຍພື້ນຖານ, ປະຊາຊົນມີຄວາມສາມັກຄີເປັນປຶກແຜ່ນ. ຢູ່ໃນນັ້ນເນາະ ແຜນວຽກຈຸດສຸມຂອງເມືອງສັງທອງພວກເຮົາ ແຕ່ນີ້ຮອດປີ 2029 ຫັ້ນເນາະ ພວກເຮົາວຽກງານເສດຖະກິດນີ້ ກໍຖືວ່າພວກເຮົາໄດ້ຍົກເປັນບຸລິມະສິດ ເພາະວ່າສ້າງຄວາມເຂັ້ມແຂງໃຫ້ເມືອງສັງທອງນີ້ແຫຼະ ເປັນເມືອງພັດທະນາ ໃກ້ໆກັບເມືອງອື່ນຢູ່ໃນນະຄອນຫຼວງວຽງຈັນ. ສະເພາະວຽກງານການຜະລິດເພື່ອເປັນສິນຄ້ານີ້ ວຽກງານກະສິກຳນີ້ 1 ປີຜ່ານມາ ພວກເຮົາກໍໄດ້ສຸມໃສ່ຊຸກຍູ້ພໍ່ແມ່ປະຊາຊົນ ຜູ້ປະກອບການ ຕົ້ນກໍແມ່ນການປູກເຂົ້າ ປູກພືດອຸດສາຫະກຳ ໄມ້ໃຫ້ໝາກ ແລ້ວກໍລ້ຽງສັດໃຫຍ່ ແລ້ວກໍການຄ້າ ການບໍລິການ ຖືວ່າມີທ່າກ້າວຂະຫຍາຍຕົວ. ດ້ານການຜະລິດສິນຄ້ານີ້ ໃນເນື້ອທີ່ເຂົ້ານາປີ 8,500 ເຮັກຕາ ກໍຖືວ່າພວກເຮົາສາມາດໄດ້ຮັບຜົນຜະລິດປະມານ 40 ພັນກວ່າໂຕນ ລວມທັງເຂົ້ານາແຊງ ແລະ ນາປີ ກໍຖືວ່າສະເລ່ຍໃສ່ຕໍ່ຄົນນີ້ກໍໄດ້ 1,222 ກິໂລຕໍ່ຄົນຕໍ່ປີ. ອັນນີ້ແມ່ນພວກເຮົາເຫຼືອກິນ ແລ້ວກໍເປັນແຮ່ໄວ້ ແລ້ວກໍສົ່ງຂາຍອອກຕະຫຼາດ. ອັນນັ້ນແມ່ນເຂົ້າ. ນອກນັ້ນກໍແມ່ນສິນຄ້າຫຼັກໆ ທີ່ຊ່ວຍໃຫ້ພໍ່ແມ່ປະຊາຊົນພາຍໃນເມືອງສ້າງລາຍຮັບເພີ່ມຂຶ້ນ ກໍແມ່ນ ໜຶ່ງກໍແມ່ນຢາງພາລາເນາະ, ສອງກໍແມ່ນການປູກມັນຕົ້ນເນາະ ເປັນວັດຖຸດິບສົ່ງປ້ອນໂຮງງານນີ້, ທີສາມກໍແມ່ນລ້ຽງສັດໃຫຍ່. ອັນນີ້ເປັນທ່າແຮງສຳຄັນແທ້ໆຂອງເມືອງສັງທອງຂອງເຮົາເນາະ, ຄືວ່າເນື້ອທີ່ຢາງພາລາພວກເຮົາກໍເປັນຫຼາຍແທ້ໆ 8,000 ກວ່າເຮັກຕາໃນປັດຈຸບັນນີ້. ແຕ່ວ່າເງິນນຳເຂົ້າໄດ້ຮັບຈາກຢາງພາລານີ້ກໍແມ່ນປີໜຶ່ງບໍ່ຫຼຸດ 1,200 ຕື້ເນາະ ສະເພາະເມືອງສັງທອງຂອງເຮົາ. ອັນນີ້ລະເປັນທ່າແຮງໃຫຍ່ທີ່ສຸດ ທີ່ຊ່ວຍໃຫ້ຫຼຸດຜ່ອນຄວາມທຸກຍາກໃຫ້ພໍ່ແມ່ປະຊາຊົນຊາວເມືອງສັງທອງພວກເຮົາ ສ້າງລາຍຮັບ ແລ້ວກໍປະຊາຊົນກໍມີຢູ່ມີກິນ ນຳໃຊ້ເງິນອັນນີ້ພັດທະນາເຮືອນຊານບ້ານຊ່ອງເນາະ ນີ້ພັດທະນາດ້ານການສຶກສາ ນີ້ຊ່ວຍລູກຊ່ວຍຫຼານ ການເປັນເຈົ້າການ ເສຍພັນທະອາກອນກໍແມ່ນປະຕິບັດໄດ້ດີເນາະ. ອັນນີ້ແມ່ນໄດ້ມາຈາກທ່າແຮງນີ້ຫຼາຍເນາະ. ອັນນີ້ດ້ານການຄ້າເນາະ ດ້ານການຄ້າກໍແມ່ນມີທ່າກ້າວຂະຫຍາຍຕົວເນາະ ເພາະວ່າຫົວໜ່ວຍດ້ານລາຍຮັບນີ້ເພີ່ມຂຶ້ນເນາະ ເພີ່ມຂຶ້ນ ຕະຫຼາດກໍເພີ່ມຂຶ້ນໜຶ່ງແຫ່ງເດ້. ຕ່ວ່າພວກເຮົາກຳລັງປັບປຸງຕະຫຼາດຊຸມຊົນບ້ານໂຄກເຜິ້ງພວກເຮົາ ກໍຖືວ່າອາຄານແມ່ນຫຍັງສະຖານທີ່ສຳເລັດ ລໍຖ້າແຕ່ພວກເຮົາຈັດພິທີເປີດໃນມໍ່ໆນີ້. ອັນນີ້ກໍເປັນບ່ອນແລກປ່ຽນສິນຄ້າຊື້ຂາຍ ອັນຖືວ່າເປັນກຳລັງແຮງໃຫ້ການພັດທະນາເສດຖະກິດຂອງເມືອງສັງທອງພວກເຮົາ. ອັນນີ້ກໍເປັນທ່າແຮງດີເນາະ. ນອກຈາກນັ້ນ ດ້ານການຄ້າກໍແມ່ນ ການຄ້ານີ້ກໍຫຼາຍອັນເນາະ ທີ່ວ່າເປັນຕົ້ນກໍແມ່ນຫັດຖະກຳນີ້ ຫັດຖະກຳໄມ້ປ້ອງກໍຍືນຍົງມາເຖິງປັດຈຸບັນນີ້ ຫັດຖະກຳຕ່ຳຜ້າທໍໄໝພວກເຮົາກໍໄດ້. ອັນນີ້ກໍເປັນທ່າແຮງສ້າງລາຍຮັບໃຫ້ປະຊາຊົນພວກເຮົາ. ທ່ານ ສັງວອນ ພິມມະສອນ ຍັງໄດ້ກ່າວໃຫ້ຮູ້ອີກວ່າ ປັດຈຸບັນເມືອງສັງທອງຍັງໄດ້ເອົາໃຈໃສ່ພັດທະນາວຽກງານການຄ້າ, ການລົງທຶນ, ການບໍລິການ ແລະ ການທ່ອງທ່ຽວ, ເຊິ່ງກຳລັງສຸມໃສ່ປັບປຸງຕະຫຼາດຊຸມຊົນເພື່ອສ້າງກຳລັງແຮງໃນການຍູ້ໜູນພັດທະນາເສດຖະກິດ, ຊຸກຍູ້ການແລກປ່ຽນການຊື້ຂາຍ ໂດຍຈະເປີດໃນມໍ່ໆນີ້. ນອກນີ້ຍັງໄດ້ຊຸກຍູ້ສົ່ງເສີມທ່າແຮງໃນການສ້າງລາຍຮັບຂອງເມືອງ ເປັນຕົ້ນຫັດຖະກຳໄມ້ປ່ອງ, ຫັດຖະກຳຕ່ຳຜ້າທໍໄໝ. ສຳລັບຂະແໜງການທ່ອງທ່ຽວກໍຂະຫຍາຍຕົວຢ່າງຕໍ່ເນື່ອງ, ເຮັດໃຫ້ເປັນທ່າແຮງໜຶ່ງໃນການພັດທະນາເສດຖະກິດ ແລະ ສ້າງລາຍຮັບເຂົ້າງົບປະມານ. ພ້ອມດຽວກັນນີ້, ໃນຕໍ່ໜ້າເມືອງຍັງຈະໄດ້ສຸມໃສ່ປັບປຸງພື້ນຖານໂຄງລ່າງ, ກໍ່ສ້າງເສັ້ນທາງ ແລະ ເອົາໃຈໃສ່ລຶບລ້າງຄວາມທຸກຍາກພາຍໃນເມືອງໃຫ້ສຳເລັດ ແລະ ວຽກງານອື່ນໆໃຫ້ບັນລຸຕາມເປົ້າໝາຍ. ທ່ານປະທານຄະນະກຳມະການປົກຄອງເມືອງສັງທອງຍັງໄດ້ກ່າວຕື່ມວ່າ, ຜົນສຳເລັດດັ່ງກ່າວກໍຍ້ອນໄດ້ຮັບການຊີ້ນຳຢ່າງໃກ້ຊິດຕິດແທດຈາກຂັ້ນເທິງ, ຕະຫຼອດເຖິງການເອົາໃຈໃສ່ໃນການຈັດຕັ້ງປະຕິບັດຂອງຄະນະພັກ, ຄະນະນຳຂອງເມືອງທຸກຂັ້ນ ແລະ ຄະນະຮັບຜິດຊອບທຸກພາກສ່ວນ, ພ້ອມດ້ວຍການມີສ່ວນຮ່ວມເປັນເຈົ້າການຂອງປະຊາຊົນພາຍໃນເມືອງ, ເຮັດໃຫ້ເມືອງສັງທອງມີບາດກ້າວຂະຫຍາຍຕົວ, ເສດຖະກິດເຕີບໃຫຍ່ເຂັ້ມແຂງ, ຊີວິດການເປັນຢູ່ຂອງປະຊາຊົນກໍນັບມື້ນັບດີຂຶ້ນ ແລະ ເພື່ອເຮັດໃຫ້ເມືອງສືບຕໍ່ມີການພັດທະນາ, ຈຶ່ງຮຽກຮ້ອງໃຫ້ທຸກພາກສ່ວນຈົ່ງຮ່ວມກັນເປັນເຈົ້າການ, ປະກອບສ່ວນເຂົ້າໃນທຸກວຽກງານຢ່າງຕັ້ງໜ້າ.